ໄປທາງນັ້ນແດ່. ບໍ່ຮູ້ເດ້ ມາຊ່ວຍໄດ້ບໍ່? ນະ ໂອ້ ລຳບາກຫຼາຍ ພຸ້ນນະ ພຸ້ນເນາະ. ເບິ່ງຊົງເສື້ອບ່າວຫຼັງ ໄປບໍ່ໄດ້ເລີຍ. ເມື່ອກີ້ລືມບັນທຶກນະ ແບັດຍັງເຫຼືອໜ້ອຍດຽວ. ເບິ່ງສະພາບເນາະ ໂອ້ໂທ້ ລົດເບາະນັ່ງນີ້ ສະພາບປິດໝົດເລີຍນະ ໄປບໍ່ໄດ້ແລ້ວນະ ດຶງກໍດຶງບໍ່ໄດ້. ອັນນີ້ຈັກແຕກໝົດ ຫັກກໍບໍ່ຮູ້ເລີຍ. ນ້ຳມັນກໍໃກ້ຈະໝົດແລ້ວ ຕອນນີ້ກໍ 7 ໂມງແລ້ວ 7 ໂມງເຄິ່ງແລ້ວ 1 ທຸ່ມເອົາເປັນພາສາໄທກັນ. ມາກໍຍັງຮອດໃສ 7 ໂມງແລ້ວດຽວນີ້. ໂຊກດີທີ່ມີພໍ່ເຖົ້າເມື່ອກີ້ລາວມາຊ່ວຍ. ພໍ່ເຖົ້າກັບແມ່ເຖົ້າລາວໄປໄຮ່ໄປສວນມາ ລາວມາຈວບກັນຢູ່ນັ້ນເນາະ. ເປັນຂີ້ບວກເລີຍ ບ່າວຫຼັງບໍ່ຮູ້ ບ່າວຫຼັງເລັ່ງໄປແລ້ວຄາໝົດເລີຍ ຖ້ວມຈັກໝົດເນາະ. ເລັ່ງບໍ່ໄປ ເຮັດຈັ່ງໃດກໍບໍ່ໄປ ມັນໜຽວເກີນຂອບເຂດໄກ ສອງຄົນຢູ່ເກືອບບໍ່ໄດ້. ຖ້າບໍ່ມີພໍ່ເຖົ້າເມື່ອກີ້ມາຊ່ວຍບ່າວຫຼັງນີ້ ບ່າວຫຼັງກໍຄືຊິອອກບໍ່ໄດ້ ນອນກໍບໍ່ມີບ່ອນນອນເນາະ. ໜ້າຈະພະຍາຍາມເຮັດຈັ່ງໃດກໍບໍ່ໄດ້ແຫຼະ. ໜ້າຈະເປັນຄອນເທັນສຸດທ້າຍລະ ທີ່ວ່າບ່າວຫຼັງຂຶ້ນມາດອຍຂະໜາດນີ້. ຕັ້ງແຕ່ບ່າວຫຼັງເດີນທາງມາ ບໍ່ເຄີຍມີຄລິບໃດທີ່ວ່າມັນລຳບາກຂະໜາດນີ້ຈັກເທື່ອນະ. ໂຊກດີ ຖືວ່າເປັນຄວາມໂຊກດີທີ່ມີພໍ່ເຖົ້າເມື່ອກີ້ເນາະ ມາຊ່ວຍ. ໂອ້ຍ ຢ່າຫາທຳເນາະ ໄປດອຍຄົນດຽວຍາມຝົນນີ້ ຕ້ອງມີສອງຄົນນະ. ບ່າວຫຼັງມາຊອກໝວກກັນນັອກເນາະ. ເມື່ອຄືນນີ້ໄປຕາດຕະແລແລ້ວ ໝວກກັນນັອກຕົກຢູ່ນີ້ນະ ເພາະວ່າລົດຄາຂີ້ຕົມນີ້ ລົດໄປບໍ່ໄດ້ນະ. ຕື່ນເຊົ້າມາແລ້ວມາຊອກ ບໍ່ຮູ້ວ່າຈະໄດ້ຫຼືບໍ່ເນາະ. ໂອ້ ໜ້າຈະບໍ່ໄດ້ແລ້ວບໍ? ຕົກບໍ່ໄດ້ ບ່າວຫຼັງກໍບໍ່ຮູ້ເລີຍ. ເບິ່ງເນາະ ຄົນໜ້າຈະເກັບໄປແລ້ວ. ໂອ້ ຝົນກໍຕົກຕື່ມ. ໂອ້ຍເນາະ ລົງຖືວ່າບໍ່ໄດ້ແລ້ວບັດນີ້. ເມື່ອວານມາຄາຢູ່ນີ້ລົດເຮົານະ. ເສັ້ນທາງລຳບາກແທ້ລຳບາກ ແມ່ນໝວກກັນນັອກຕົກເມື່ອຄືນ ແລ້ວກັບມາຊອກບໍ່ເຫັນລະ. ມາເມື່ອຍລ້າໆນະ.